ລົງທົ່ງ ບັນຍາກາດລົມພັດວີໆ ພີ່ນ້ອງ. ອຸ້ຍ ພາເລາະຊົມທົ່ງນາ ຊົມບັນຍາກາດຕາມທົ່ງໄຮ່ທົ່ງນາໄປຊັ້ນ. ບ້ານຂ້ອຍມີທົ່ງນາເນາະ ບໍ່ມີໃນເມືອງ ກໍຊົມທົ່ງ ຊົມຕົ້ນໄມ້ຕົ້ນຕອກໄປ. ເອີຍ ເລາະຊົມບັນຍາກາດທົ່ງນາພີ່ນ້ອງ. ເອົາທົ່ງໄຮ່ທົ່ງນາໃຫ້ເບິ່ງ. ເປັນຫຍັງຄືຖ່າຍຕັ້ງແຕ່ອັນ ມີຄົນຖາມວ່າເປັນຫຍັງຄືຖ່າຍຕັ້ງແຕ່ອັນທົ່ງໄຮ່ທົ່ງນາວ່າຊັ້ນ. ບໍ່ຖ່າຍທົ່ງໄຮ່ທົ່ງນາແລ້ວຂ້ອຍຊິໄປຖ່າຍໃສລະ? ໃຫ້ຂ້ອຍໄປຖ່າຍໃນເມືອງ ຂ້ອຍກໍຕ້ອງຂີ່ລົດໄປ ໄປໄກພ້ອມ ມັນເປັນ 10 20 ຫຼັກ ແລ້ວຂ້ອຍກໍຂີ້ຄ້ານໄປ ຂ້ອຍບໍ່ມີເວລາໄປ ຂ້ອຍກໍເລີຍມາຖ່າຍຕາມທົ່ງໄຮ່ທົ່ງນາຈັ່ງຊີ້. ວ້າວ ບັນຍາກາດເຢັນໆ ລົມວີໆ ພີ່ນ້ອງເອີຍ ລົມແຮງໆ ມື້ນີ້ ລົມແຮງແຕ່ເຊົ້າ. ເຫັນບໍ່? ລົມພັດວີໆ ມື້ນີ້ ອາກາດເຢັນໆ ອາກາດກໍໜາວ ລົມກໍພັດ ລົມພັດໃສ່ບັນຍາກາດເຢັນໆ ມັນກໍໜາວ ໜາວ. ແຕ່ວ່າອອກມາຫາຖ່າຍຄລິບຖ່າຍຫຍັງໃຫ້ພີ່ນ້ອງ ແຮງອີ່ຫຼີເນາະ. ພາເດັກນ້ອຍເລາະ ບັນຍາກາດດີເດ່ນ. ອ້າວ ແລ່ນໄປຫຍັງ ລຸກໄວໆຕິລູກ. ໂອ້ຍ ພາຫຼານເລາະນີ້ ລຸກມາ ລຸກມາ ລຸກມາ. ໂອ້ ຢືນຕິລະ ຢ່າລົ້ມຕິລະ. ເລາະຫຼິ້ນກັບເດັກນ້ອຍ ທົ່ງນາ ລົມພັດວີໆ. ມາທາງພີ້ ມາທາງພີ້ ເລັວໆ ໄວໆ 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 ມາເບິ່ງບັນຍາກາດດີໆ ນີ້. ມາເດີ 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 ມາແມ່ ບັກຫອຍ ບັກຫອຍ. ມາເດີ ມາເດີ ມາເດີ. ໂອ້ ລົມຄັກລົມແນ່ພີ່ນ້ອງເອີຍ. ມາເດີ ມາເດີ ມາເດີ.